ສະບາຍດີ, ມື້ນີ້ມີຂໍ້ຄິດດີໆທີ່ຈະມາເລົ່າສູ່ຟັງ, ເຊິ່ງເລື່ອງມີຢູ່ວ່າ ມີເດັກນ້ອຍຜູ້ຊາຍຄົນໜຶ່ງ ລາວໄປໂຮງຮຽນ, ແຕ່ວ່າໝູ່ຢູ່ໃນໂຮງຮຽນດູຖູກລາວ, ຢຽບຢາມລາວ, ເວົ້າໃສ່ລາວວ່າລູກຄົນທຸກ, ກິ່ນໂຕເໝັນ, ເປື້ອນເປິ ສົກກະປົກ, ຢ່າມາໃກ້. ທຸກໆມື້ລາວຖືກຊອກຊ້ຳກັບຄຳເວົ້າເຫຼົ່ານີ້. ເມື່ອລາວກັບເມືອເຮືອນ, ລາວຈຶ່ງຖາມພໍ່ຂອງລາວວ່າ, ພໍ່, ເປັນຫຍັງຄົນເຮົາຈຶ່ງຄອຍດູຖູກຢຽບຢາມກັນແບບນີ້? ພໍ່ຂອງລາວກໍເລີຍຕອບວ່າ, ມັນເປັນສັນຊາດຕະຍານຂອງຄົນ, ເມື່ອເຫັນຄົນດ້ອຍກວ່າ ຫຼືວ່າສູງກວ່າ, ກຸ່ມຄົນເຫຼົ່ານັ້ນເຂົາຈະຄອຍດູຖູກ ຫຼືວ່ານິນທາເຮົາ. ແຕ່ວ່າລູກບໍ່ຕ້ອງໄປສົນໃຈຄຳນິນທາຂອງໝູ່ເພື່ອນ. ລູກຈົ່ງເດີນຕາມຝັນຂອງລູກ. ລູກຈົ່ງເຮັດໃນສິ່ງທີ່ຖືກຕ້ອງ, ໃນທາງທີ່ບໍ່ຜິດກົດໝາຍ. ຈົ່ງເດີນຕາມຝັນຂອງຕົນເອງ. ຢ່າໄປສົນໃຈຄຳເວົ້າເຫຼົ່ານັ້ນ, ເພາະມັນຈະເຮັດໃຫ້ລູກຢຸດຢູ່ກັບທີ່. ເຊິ່ງຂ້າພະເຈົ້າອ່ານເຫັນເລື່ອງນີ້ ກໍຄິດເຫັນຄຳເວົ້າຂອງທ່ານ ວ. ວະຊິລະເມທີ ເພິ່ນໄດ້ກ່າວໄວ້ວ່າ, ຢ່າໃຫ້ລາຄາຄຳເວົ້າຂອງຄົນອື່ນຫຼາຍເກີນໄປ, ເພາະມັນຈະເຮັດໃຫ້ເຮົາເກີດທຸກ. ມັນຈະເຮັດໃຫ້ເຮົາຢຸດຢູ່ກັບທີ່, ເພາະວ່າຄຳເວົ້າຂອງເຂົາເປັນຊ່ວງໄລຍະເວລາໜຶ່ງທີ່ເຂົ້າມາໃນຊີວິດຂອງເຮົາ, ແລ້ວເຂົາກໍຈາກເຮົາໄປ. ແຕ່ວ່າຊີວິດຂອງເຮົາ, ເຮົາຢູ່ກັບມັນຕະຫຼອດເວລາ. ເຮົາຢ່າໄປຈົມປັກຄຳເວົ້າ ຫຼື ຄຳດູຖູກເຫຼົ່ານັ້ນ. ຫວັງວ່າແນວຄິດນີ້ຈະເປັນປະໂຫຍດ. ຂໍຂອບໃຈ.